ສະບາຍດີເນາະ FC ຝັ່ງໄທ ແລະກະຝັ່ງລາວເນາະ. ມື້ນີ້ມາພົບກັບສາຍເລາະທົ່ງຄືເກົ່າພີ່ນ້ອງ. ມາຊິລອງອອກມາຕໍ່ນົກຕຸງເບິ່ງ ມັນຊິມີຢູ່ບໍ່ເນາະ ໝາຍເກົ່າເຮົານີ້ ໝາຍເກົ່າເຮົາ ບ່ອນເຮົາຍິງຫົວ ເຮັດຄລິບຍິງຫົວຄລິບກ່ອນໆນີ້ເນາະ. ປ່າເຂົ້າມັນຂຶ້ນສູງແຫຼະ. ໂອ້ ບໍ່ມີຮອດໝ່ອງຕັ້ງຫຸ່ນ ຕັ້ງໄວ້ຫວ່າງຫາ ຕັ້ງໄວ້ຫວ່າງໂພນນັ້ນເນາະ. ຈັກຊິມາຫຼືບໍ່ ແນມບໍ່ເຫັນຮອດຫຸ່ນບາດນີ້. ໂອ້ ມື້ນະ ຄລິບມື້ບ່ອນເຮົາຕໍ່ມື້ນັ້ນເນາະ ບ່ອນຍິງຫົວມື້ນະ ມາສາມສີ່ໂຕພຸ້ນໃດ໋ ແຕ່ວ່າເຮົາຍິງໄດ້ສອງໂຕແລ້ວເຮົາຢ່າເນາະ. ບັດຊິອອກເມືອແລ້ວເຫັນຢູ່ທາງພຸ້ນ ບັດເຮົາຊິອອກເມືອເນາະ ມັນມີສອງໂຕທາງພຸ້ນ ຍ່າງຢູ່ຄືແຖວນາກຳລັງຊິມາ ແຕ່ວ່າເຮົາຍິງໄດ້ສອງໂຕມື້ນະ. ເອົ້າ ມື້ນີ້ຊິມາລອງເບິ່ງ ເຮົາຕຽມສະຖານທີ່ແລ້ວເນາະ. ເອົ້າ ຖ້າລຸ້ນນຳກັນ ມັນຊິເຂົ້າມາຢູ່ບໍ່? ແລ້ວເນາະ ບາດນີ້ ຜ່ານໄປເປັນ 5, 6, 7 ນາທີແລ້ວ ບໍ່ມີວີ່ແວວເລີຍ. ສົງໄສຊິໄດ້ປ່ຽນແຜນແດ່ແຫຼະມື້ນີ້ ບໍ່ມີວີ່ແວວວ່າຊິມາເລີຍ. ສຽງຂັນຕອບ ສຽງຮ້ອງຕອບກໍບໍ່ມີເລີຍ. ສົງໄສມັນຊິໜີເບິດແຫຼະ. ມີຄົນມາຕໍ່ຫຼາຍແດ່ນະ. ມັນມີຜູ້ໜຶ່ງເຂົາມັກມາຕໍ່ຢູ່ແຖວນີ້. ສ່ວນເຮົາ ເຮົາກໍຫາມາສອງເທື່ອເນາະ. ເທື່ອທຳອິດກໍຕອນປະມານເດືອນທີ່ແລ້ວເນາະ. ເທື່ອທີສອງກໍປະມານກາງໆເດືອນນີ້ ເດືອນທີ່ແລ້ວເລີຍນະ ສອງເທື່ອ ຕົ້ນເດືອນກັບປາຍເດືອນເນາະ ເຮົາມາ. ອັນນີ້ບໍ່ມີເລີຍບາດນີ້ ບໍ່ໄດ້ມີສຽງຮ້ອງຕອບຮ້ອງອີ່ຫຍັງເລີຍ. ຊິໄດ້ປ່ຽນແຜນໃໝ່ແລ້ວບາດນີ້. ເອົ້າ ຖ້າຕິດຕາມເບິ່ງເນາະ ຊິມີ ເຮົາຊິປ່ຽນແຜນຕໍ່ນົກເຂົາບາດນີ້. ເຫັນນົກເຂົາມັນຫຼາຍຢູ່ ບິນແຖວນີ້ ຫຼາຍຢູ່ ນົກເຂົາສະຫວາເນາະ. ດຽວຊິລອງເປີດສຽງເບິ່ງ ຊິມີມາຢູ່ບໍ່ ນົກເຂົາສະຫວານີ້. ຄັນບໍ່ມີກໍສົງໄສຊິກິນແຮ້ວແລ້ວເນາະ ມື້ນີ້ເນາະ. ເອົາໆ ຖ້າຕິດຕາມເບິ່ງນຳກັນ ມັນຊິມາຢູ່ບໍ່ ຊິເຂົ້າຢູ່ບໍ່ ນົກເຂົາສະຫວາຫຼາຍແທ້ໆ ແຖວນີ້. ມາແລ້ວພີ່ນ້ອງ ມາແລ້ວ ນົກເຂົາໃຫຍ່. ສຽງຂັນຕອບມັນກຸກກູກຸກກູຢູ່ ຍັງແນມຫາໂຕບໍ່ເຫັນນີ້. ມັນຢູ່ໃສວະ? ເຂົາໃຫຍ່ເນາະ. ມາແລ້ວ ມາແລ້ວ ແຕ່ແນມຫາໂຕມັນບໍ່ເຫັນ. ໄດ້ຍິນແຕ່ສຽງກຸກກູກຸກກູຢູ່. ມັນຢູ່ຫວ່າງໃດວະ ແນມບໍ່ເຫັນເລີຍ. ໂອ້ ບໍ່ເຫັນຕອນບິນເຂົ້າມາຊ້ຳເນາະ. ເຂົ້າມາໄວຂະໜາດ ເປີດສຽງບໍ່ພໍຮອດ 30 ວິເທົ່ານັ້ນ ເຂົ້າມາແລ້ວ. ປໍ ຢ່າງໄວເລີຍ ຫາກແນມຫາໂຕບໍ່ເຫັນນີ້. ອໍ ແນມຫາໂຕມັນບໍ່ເຫັນເນາະ. ຟ້າວເດີ ຟ້າວເດີ ເອົາ ຖ້າເບິ່ງ ດຽວແນມຫາກ່ອນ. ຖືກປີກ. ຊ້ຳ ຊ້ຳ ຊ້ຳອັນນີ້ກ່ອນ ຍັງບໍ່ຕາຍ. ຍັງບໍ່ຕົກເນາະ ຍັງຄ້າງຢູ່. ຮຽບຮ້ອຍ ຕົກແລ້ວ. ຮຽບຮ້ອຍແລ້ວເນາະ ຈົນໄດ້ຊ້ຳເອົາ ເຂົາໃຫຍ່ 30 ປາຍແມັດ. ເອົາ ໄປເກັບແຕ້ມກ່ອນບັດນີ້ ປ່ຽນແຜນໃໝ່ເດີ້ ຊິຕໍ່ນົກອຽງບັດນີ້ ນົກອຽງຫຼາຍແທ້ໆ. ເບິ່ງເດີ້ ບັນຍາກາດທົ່ງໄຮ່ທົ່ງນາ ປໍ ປໍ ອອກສອງໂຕສາມໂຕ ໂອ້ ບໍ່ເຫັນມັນ ເຂົາສະຫວ່າ ເອີຍ ເສຍດາຍ ເສຍດາຍເນາະ ບໍ່ເຫັນມັນ. ດຽວເຮົາຊິຍ້າຍບ່ອນກ່ອນ ຍ້າຍໄປຢູ່ກົກໄມ້ທາງຫຼັງ ຍ້າຍໄປຢູ່ກົກໄມ້ທາງນັ້ນ ແລ້ວກໍຊິຕໍ່ນົກອຽງເນາະ. ເອົາ ຖ້າເບິ່ງ ຖ້າເບິ່ງ ດຽວເກັບແຕ້ມນີ້ກ່ອນ ເກັບແຕ້ມນົກເຂົາໃຫຍ່ກ່ອນເນາະ ໄດ້ຊ້ຳເອົາຈັ່ງຢູ່ ບໍ່ຊ້ຳມັນບໍ່ຕາຍ. ຈັກໄປຖືກຊິໃດ ດຽວຫົນນົກຕຸງນີ້ກໍໄດ້ ມັນບໍ່ເຂົ້າ. ປ່ຽນແຜນໃໝ່ກ່ອນບາດນີ້ ຕໍ່ນົກເຂົາສະຫວ່າ ຕໍ່ນົກອຽງແລ້ວບາດນີ້. ໃສ່ລະ ເກັບແຕ້ມນົກເຂົາໃຫຍ່ກ່ອນ. ເອີ ເດືອດສະ ນີ້ ໄດ້ຊ້ຳເອົາສອງເທື່ອ ຖືກປີກເນາະ. ໂອ້ ຖືກປີກ ສຸຍ. ເອົາ ຕິດຕາມເບິ່ງນຳກັນພີ່ນ້ອງ. ດຽວຍ້າຍບ່ອນກ່ອນບັດນີ້. ໄມ້ບັງວ່າ. ຮຽບຮ້ອຍ. ເຂົາສະຫວ່າ. ໂອ້ຍ ລົມແທ້ໆເນາະ. ມັນລົມແທ້ວ່າ. ໂອ້ຍ ບໍ່ຖືກຊ້ຳ ເສຍດາຍເດ້ ມັນລົມຫຼາຍ ໄດ້ແຕ່ຂົນ. ມາ ເກັບແຕ້ມທີສອງບາດນີ້ເດ້ ຢູ່ເທິງອັນນີ້ ເທິງຖຽງເນາະ ໃສ່ມາເທິງກົກໄມ້ນີ້ ນົກເຂົາບິນຢູ່ ເຂົາໃຫຍ່ນະ ຢາກລົງມາບໍ ເຂົາສະຫວ່າເນາະ ຍິງ 30 ປາຍແມັດ 33 ແມັດ. ຕົວທີສອງໄປຖືກກິ່ງໄມ້ກ່ອນ ມັນຕີງແລ້ວ ລົມຫຼາຍ ລົມພັດ. ມື້ນີ້ມັນເປັນມື້ອີ່ຫຍັງ ລົມຄູ່ມື້ ແຕ່ລະມື້ມັນບໍ່ໄດ້ລົມໃດ ອອກມາມື້ນີ້ເສືອກລົມ. ໃສລະ? ຕົກລົງໃສວະ? ຕົກລົງໃສວະ? ຄິດວ່າຊິຫາບໍ່ເຫັນນະເນາະ ເຂົ້າສະຫວ່າ ຫາຈົນເມື່ອຍ. ໂອ້ຍ ປາມັນກໍຈະຄົກແດ່ເນາະ ຫຍ້າ. ເອົ້າ ສອງແຕ້ມແລ້ວມື້ນີ້ ເຂົ້າສະຫວ່າກັບນົກເຂົາໃຫຍ່ເນາະ. ໂຕໜຶ່ງຍິງບໍ່ຖືກ ໂອ້ ເສຍດາຍ ມັນລົມຫຼາຍນະ. ຄູ່ມື້ຄູ່ເວັນບໍ່ໄດ້ລົມ ມື້ນີ້ຄືມາລົມວະ ງຶດຫຼາຍ. ໂອ້ ເອົ້າ ຖ້າເບິ່ງ ດຽວຊິນັ່ງເບິ່ງອີກກ່ອນຈັກໜ່ອຍ ບໍ່ມີກໍຊິເມືອແລ້ວບັດນີ້. 56 ແມັດ ເຂົາໃຫຍ່ ເບິ່ງຖືກບໍ່? ໂອ້ຍ ສຸຍ ແມ່ ອໍ ເສຍດາຍຈິບຫາຍ ຂວາມໜ້ອຍດຽວ ໂອ້ຍ ເສຍດາຍວ່າ ເຜື່ອຜິດ. ວ່າຊິເມືອແລ້ວພີ່ນ້ອງເອີຍ ເຫັນນົກເຂົາໃຫຍ່ມາກີ້ນີ້ ຍິງກໍບໍ່ຖືກ. ໂອ້ຍ ເຜື່ອຜິດ ຂວາມໄປໜ້ອຍໜຶ່ງ ມາເຫັນນົກເຂົາສະຫວ່າອີກບາດນີ້ ພຸ້ນ ງອຍຢູ່ຄັນເທນາພຸ້ນ ໝ່ອງ 70 ແມັດ. ເບິ່ງ ຊິສ່ຽງໃສ່ມັນເລີຍເບິ່ງ ຊິຖືກຢູ່ບໍ່? 70 ແມັດ. ໂອ້ຍ ລົມກໍລົມ ລົມອີກບາດນີ້ ຕາຍຫ່າແລ້ວ. ສ່ຽງໃສ່ເລີຍເບິ່ງ ຖືກຢູ່ບໍ່? ໃສ່ລະ ພຸ້ນເດ ໜຶ່ງ ສາມ 50 60 70 ຕ້ອງຂີດນີ້. ເອົ້າ ຖືກເສີຍ ບໍ່ຢູ່. ໂອ້ຍ 70 ແມັດເນາະ ຖືກເສີຍ ແຕ່ວ່າສຸຍເນາະ ສຸຍໜ້ອຍດຽວ. ໂອ້ຍ ເສຍດາຍເດ້. ເອົາ ໄດ້ສອງແຕ້ມເທົ່ານີ້ແຫຼະເນາະ ຊິເມືອແລ້ວບັດນີ້ ມັນບໍ່ເຂົ້າແລ້ວ ມັນຄ່ຳແລ້ວ ມັນຢາກລົມແດ່ນາມື້ນີ້. ໂອ້ ຈັ່ງໃດຈັ່ງມາລົມຕອນແລງເນາະ ຕອນອອກມານະບໍ່ໄດ້ລົມໃດ ມາລົມຕອນນີ້ ໄດ້ສອງແຕ້ມເທົ່ານີ້ແຫຼະ. ຍິງນົກອຽງກໍບໍ່ຖືກເນາະ ຍິງນົກເຂົາສະຫວ່າອີກໂຕໜຶ່ງ ບາດໜຶ່ງກໍບໍ່ຖືກເນາະ. ອັນນີ້ລູກທີ່ເຮົາໃຊ້ເນາະ ລູກໂປຣເອເອັສນີ້ ນ້ຳໜັກ 20 ເກນເດີນີ້ ຫົວໂດມ ນ້ຳໜັກ 20 ເກນ ລຸ້ນນີ້ທີ່ເຮົາໃຊ້ຢູ່. ຂອງເຮົານີ້ແມ່ນເດົາເຫຼັກເນາະ ຂອງເຮົານີ້ບໍ່ແມ່ນເດົາທອງເດີ ເດົາເຫຼັກ ເດົາ XM8. ເອົ້າ ບາດນີ້ກໍຊິໄດ້ເມືອແລ້ວ ບາດນີ້ມັນບໍ່ເຂົ້າແລ້ວເນາະ ມັນຢາກຄ່ຳເດ້ ສອງແຕ້ມເທົ່ານີ້ແຫຼະ. ເອົາ ຝາກ FC ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີເນາະ ເພື່ອເປັນກຳລັງໃຈໃຫ້ແດ່. ເຮົາກໍເຮັດມາຫຼາຍປີແລ້ວ ມັນບໍ່ທັນຜ່ານເນາະ ກໍຫາມາເຮັດຈິງໆຈັງໆປີນີ້ແຫຼະ. ໄດ້ລົງຄລິບແດ່ຫວ່າງຊ່ວງຕົ້ນເດືອນນີ້ກໍບໍ່ມີເວລາເນາະ ຝົນມັນຕົກ ມີເວລາໄດ້ອອກໄປຫາຖ່າຍປານໃດ. ຕໍ່ນົກຕຸງກໍບໍ່ເຂົ້າແລ້ວ ຢ່ານີ້ ນົກຕຸງມັນກໍບໍ່ເຂົ້າແລ້ວ ຕໍ່ຢ່ານີ້. ສົງໄສຊິໄດ້ປິດລະດູການແລ້ວເນາະ ນົກຕຸງນີ້ເນາະ. ອັນນີ້ກໍວັດໄລຍະເນາະ ທີ່ເຮົາໄດ້ມາ ໃນເຂົາຂາຍໃນເຟສໃນນີ້ກໍປະມານຕົກຢູ່ເກືອບຢາກລ້ານປາຍພຸ້ນແຫຼະເນາະ. ເຮົາໄລ່ມາໃນລາຄາຖືກໆເນາະ ອັນນີ້ປະມານ 7-8 ແສນນີ້ແຫຼະເນາະ. ຄັນໃຜສົນໃຈຊິເອົາໂຕນີ້ນີ້ ຊິປ່ອຍອອກໃຫ້ເນາະ. ໃຜສົນໃຈກໍທັກມາເດີ. ໂຕນີ້ໄລຍະ 500 ແມັດ ໂຕນີ້ຮະ ໃຊ້ດີຢູ່ ວັດໄລຍະກໍໂອເຄຢູ່ເນາະ. ເອົາ ໃຜສົນໃຈກໍທັກມາເດີ ວັດໄລຍະໂຕນີ້ ຊິປ່ອຍໂຕນີ້ໃຫ້ເດີໄດ໋. ເຮົາໄດ້ມາກະໃຊ້ງານມາບໍ່ຮອດເດືອນຊ້ຳເນາະ. ຂອງເຮົານີ້ຍັງໃໝ່ໆຢູ່ນີ້ ກ່ອງມັນກໍຍັງຢູ່. ໃຜສົນໃຈກໍທັກມາ ດຽວປ່ອຍໃຫ້ ລາຄາຖືກໆເນາະ. ເອົາ ສຸດທ້າຍນີ້ກໍຂໍລາໄປພຽງເທົ່ານີ້ແຫຼະ. ເມືອກ່ອນບັດນີ້ ພໍແລ້ວແລງແລ້ວບັດນີ້. ສອງໂຕນີ້ກໍໄດ້ເນາະ ສອງແຕ້ມນີ້ກໍໄດ້ ກໍພໍແລ້ວແລງຢູ່ເນາະ. ເອົາ ຝາກ FC ກົດໄລກົດຕິດຕາມໃຫ້ເດີ. ບາຍບາຍ.